ຂ້າພະເຈົ້າ ນາງ ເຄືອວັນ ຈັນທະພູວົງ ຮອງຫົວໜ້າກົມພັດທະນາການບໍລິຫານລັດ ຄະນະຈັດຕັ້ງສູນກາງພັກ. ການຈັດຕັ້ງປະຕິບັດກົນໄກການບໍລິການຂອງລັດຜ່ານປະຕູດຽວ ແມ່ນວິທີການ ຫຼືວ່າແມ່ນກົນໄກໜຶ່ງໃນການຍົກສູງປະສິດທິພາບຂອງອົງການບໍລິຫານລັດ. ວິທີການກໍແມ່ນການໂຮມເອົາທຸກການບໍລິການຂອງລັດມາຢູ່ຈຸດດຽວ ຄືຢູ່ສູນບໍລິການຜ່ານປະຕູດຽວເນາະ ພາສາອັງກິດເອີ້ນວ່າ ODSC. ຈຸດປະສົງກໍເພື່ອເຮັດໃຫ້ການບໍລິການຂອງລັດເນາະ ຫຼືວ່າອົງການຈັດຕັ້ງຂອງລັດເຮັດວຽກໄດ້ຢ່າງມີປະສິດທິພາບ, ມີຄວາມໂປ່ງໃສ ແລ້ວກະວ່ອງໄວ, ຖືກລະບຽບກົດໝາຍ, ລວມທັງມີຄວາມຍຸຕິທຳ. ລັດຖະບານລາວກໍໄດ້ມີຄວາມພະຍາຍາມໃນການປັບປຸງການບໍລິການຂອງລັດເນາະ ໃຫ້ມີຄວາມສະດວກ ແລ້ວກະໃຫ້ຜູ້ພິການໄດ້ເຂົ້າເຖິງງ່າຍ ແລ້ວກະໃຫ້ມີຄວາມເທົ່າທຽມເນາະ ສຳລັບທຸກຄົນຢູ່ໃນສັງຄົມ. ໂຄງການຍົກສູງປະສິດທິພາບການເຂົ້າເຖິງການບໍລິການຂອງລັດຢູ່ ສປປ ລາວ ທີ່ຈັດຕັ້ງປະຕິບັດໂດຍອົງການສະຫະປະຊາຊາດເພື່ອການພັດທະນາ ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ພະນັກງານທີ່ຈັດຕັ້ງປະຕິບັດວຽກງານຢູ່ສູນປະຕູດຽວໃນຂອບເຂດທົ່ວປະເທດ, ເຊິ່ງວ່າເຮັດໃຫ້ເຂົາເຈົ້າເຂົ້າໃຈເນາະ ອຸປະສັກທີ່ຜູ້ພິການຕ້ອງປະເຊີນໃນການເຂົ້າເຖິງການບໍລິການຂອງລັດ ແລ້ວກະໃຫ້ພະນັກງານເນາະ ຕ້ອງມີວິທີໃນການໃຫ້ບໍລິການເຂົາເຈົ້າ ເພື່ອໃຫ້ເຂົາເຈົ້າມີຄວາມປະທັບໃຈເນາະ ແລ້ວກະໃຫ້ເຂົາເຈົ້າຮູ້ສຶກວ່າເຂົາເຈົ້າໄດ້ຮັບການບໍລິການຢ່າງເທົ່າທຽມເນາະ ໃນການເຂົ້າເຖິງການບໍລິການຂອງລັດ. ລັດຖະບານລາວເນາະ ມີຄວາມຍິນດີຈະສືບຕໍ່ການຮ່ວມມືຢ່າງໃກ້ຊິດເນາະ ກັບອົງການສະຫະປະຊາຊາດເພື່ອການພັດທະນາ, ສະມາຄົມພັດທະນາແບບມີສ່ວນຮ່ວມຂອງຄົນພິການ ແລະ ສະມາຄົມຄົນພິການແຫ່ງຊາດ ເພື່ອຮັບປະກັນວ່າເຮັດໃຫ້ສູນບໍລິການຜ່ານປະຕູດຽວ ກໍຄືການບໍລິການຂອງລັດໂດຍລວມ ສາມາດເຂົ້າເຖິງທຸກຄົນຢ່າງເທົ່າທຽມ. ການຝຶກອົບຮົມໃນຄັ້ງນີ້ເນາະ ເຮັດໃຫ້ຂ້າພະເຈົ້ານີ້ຮູ້ສຶກສິ່ງທ້າທາຍ ແລະ ອຸປະສັກຕໍ່ຄົນພິການຫຼາຍຂຶ້ນ, ໂດຍສະເພາະແມ່ນການເຂົ້າເຖິງຂອງຜູ້ຄົນພິການເນາະ ເພາະວ່າມັນມີເງື່ອນໄຂທີ່ຄ່ອນຂ້າງຈຳກັດ. ເປັນຕົ້ນລະແມ່ນຈະໄດ້ປັບປຸງສະຖານທີ່, ໂຕທີສອງກະແມ່ນປັບປຸງລະບົບສິ່ງອຳນວຍຄວາມສະດວກຕ່າງໆ, ອັນທີສາມລະແມ່ນປັບປຸງຂອດການສື່ສານ, ອາດຈະເປັນປ້າຍໂຄສະນາ ຫຼືວ່າປ້າຍອັນອື່ນໆ, ລະແມ່ນພວກເຮົາຕ້ອງໄດ້ມີຄວາມຈຳເປັນຕ້ອງໄດ້ເຮັດ. ຜ່ານການຝຶກອົບຮົມ, ການສົນທະນາ ແລະ ປະຕິບັດຕົວຈິງ, ເຫັນວ່າພະນັກງານຜູ້ເຂົ້າຮ່ວມແມ່ນມີຄວາມເຂົ້າໃຈຫຼາຍຂຶ້ນຕໍ່ກັບສິ່ງອຳນວຍຄວາມສະດວກ ແລະ ການດັດປັບທີ່ສົມເຫດສົມຜົນສຳລັບຜູ້ພິການ. ຫວັງວ່າຄວາມເຂົ້າໃຈ ແລະ ການດັດປັບອັນເລັກໆນ້ອຍໆ ຈະສ້າງຄວາມແຕກຕ່າງອັນຍິ່ງໃຫຍ່ໃຫ້ກັບຜູ້ທີ່ເຂົ້າມາໃຊ້ບໍລິການໃນອະນາຄົດ.